ກົມໃຫຍ່ພະລາທິການກອງທັບໄດ້ຈັດຕັ້ງອົບຮົມຫັດແອບຍິງລູກປືນແທ້ປະຈຳປີ 2025 ຢູ່ທີ່ສະໜາມຍິງປືນອາຊຽນ 199 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ບົວສິງ ອິນທະວົງ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ, ມີຄະນະພັກຄະນະບັນຊາກົມ, ຫ້ອງການ, ກົມກອງອ້ອມຂ້າງເຂດໃຈກາງນະຄອນຫຼວງທີ່ຂຶ້ນກັບ ແລະ ຄະນະຮັບຜິດຊອບເຂົ້າຮ່ວມ. ສະຫາຍ ພົນຈັດຕະວາ ບົວສິງ ອິນທະວົງ ໄດ້ກ່າວວ່າ ການຈັດຕັ້ງອົບຮົມຫັດແອບຍິງລູກປືນແທ້ ເພື່ອຍົກລະດັບຄວາມຮູ້ຄວາມສາມາດດ້ານສິລະປະຍຸດຍຸດທະວິທີ ໃຫ້ນາຍ ແລະ ພົນທະຫານຢູ່ອົງການກົມໃຫຍ່ ແລະ ບັນດາກົມກອງທີ່ຂຶ້ນກັບກົມໃຫຍ່ພະລາທິການກອງທັບ ໄດ້ເຊື່ອມຊຶມກຳແໜ້ນບັນດາເນື້ອໃນທິດສະດີຫຼັກການ ແລະ ພາກປະຕິບັດຕົວຈິງ ໃຫ້ມີໄຫວພິບຄ່ອງແຄ້ວ, ຮັບປະກັນກຽມພ້ອມສູ້ຮົບ ແລະ ສູ້ຮົບມີໄຊ, ທັງເປັນການຝຶກຝົນກຳລັງແຮງກາຍໃຫ້ມີສຸຂະພາບແຂງແຮງ, ທົນທານ, ແຂງແກ່ນ ເພື່ອກຽມພ້ອມເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ໂອກາດນີ້ຈຶ່ງຮຽກຮ້ອງໃຫ້ການຈັດຕັ້ງທຸກພາກສ່ວນທີ່ເຂົ້າຮ່ວມບັ້ນອົບຮົມຫັດແອບຄັ້ງນີ້ ຈົ່ງເອົາໃຈໃສ່ປະຕິບັດຂໍ້ກຳນົດກົດລະບຽບຕ່າງໆຂອງພາກສະໜາມວາງອອກຢ່າງເຂັ້ມງວດ ແລະ ຮັບປະກັນຄວາມປອດໄພ 100%. ການຈັດຕັ້ງອົບຮົມຫັດແອບຍິງລູກປືນແທ້ຄັ້ງນີ້ ລວມມີປະເພດປືນ AKM ແລະ ປືນສັ້ນ ກ 59.